ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ມີການຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ປະກາດເລື່ອນຊັ້ນໃຫ້ແກ່ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານ ແລະ ກໍຄົບມາດຖານເງື່ອນໄຂຂອງການເລື່ອນຊັ້ນ. ໃນວັນທີ 2 ເມສາ 2025 ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່, ມີບັນດາຄະນະພັກ, ຄະນະບັນຊາ, ພະແນກ, ກອງພັນ, ກອງຮ້ອຍ ພ້ອມດ້ວຍນາຍ ແລະ ພົນຕຳຫຼວດ ກອງບັນຊາການປ້ອງກັນເຄື່ອນທີ່ເຂົ້າຮ່ວມ. ທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ໄດ້ກ່າວວ່າ ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນມີຄວາມໝາຍຄວາມສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ ແລະ ແມ່ນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ແມ່ນບາດກ້າວຂະຫຍາຍຕົວຂອງການປະຕິວັດ, ແມ່ນກຳລັງປະກອບອາວຸດປະຕິວັດໜຶ່ງທີ່ແຫຼມຄົມຂອງພັກ ເພື່ອປົກປັກຮັກສາພັກລັດ, ປົກປ້ອງແນວທາງ ແລະ ປົກປ້ອງອຸດົມການສັງຄົມນິຍົມ. ແມ່ນກຳລັງທີ່ມີການຈັດຕັ້ງນຳພາບັນຊາ, ສຶກສາອົບຮົມໂດຍກົງ, ເດັດຂາດ ແລະ ຮອບດ້ານຈາກພັກປະຊາຊົນປະຕິວັດລາວ, ມີຄວາມບໍລິສຸດ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ແມ່ນກຳລັງປ້ອງກັນຄວາມສະຫງົບປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຂອງສັງຄົມ. ພ້ອມດຽວກັນນີ້, ໃນພິທີ ທ່ານ ພັນໂທ ສຸລິນ ຈັນທະລາດ ຮອງຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນເຄື່ອນທີ່ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ, ຂໍ້ຕົກລົງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ຂໍ້ຕົກລົງຂອງກອງບັນຊາການປ້ອງກັນເຄື່ອນທີ່ ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດ ແລະ ພົນຕຳຫຼວດຂອງກອງບັນຊາການປ້ອງກັນເຄື່ອນທີ່. ໃນນີ້ໄດ້ເລື່ອນຊັ້ນພັນຕີຂຶ້ນຊັ້ນພັນໂທໜຶ່ງສະຫາຍ, ຮ້ອຍເອກຂຶ້ນຊັ້ນພັນຕີ 21 ສະຫາຍ, ຍິງຫ້າສະຫາຍ, ຮ້ອຍໂທຂຶ້ນຊັ້ນຮ້ອຍເອກເກົ້າສະຫາຍ, ຮ້ອຍຕີຂຶ້ນຊັ້ນຮ້ອຍໂທຫົກສະຫາຍ, ຍິງສາມສະຫາຍ, ດັດແກ້ຊັ້ນສິບໂທຂຶ້ນເປັນຊັ້ນຮ້ອຍຕີໜຶ່ງສະຫາຍ, ເລື່ອນຊັ້ນວາທີຂຶ້ນຊັ້ນຮ້ອຍຕີສາມສະຫາຍ, ສິບເອກຂຶ້ນຊັ້ນວາທີ 23 ສະຫາຍ, ຍິງສາມສະຫາຍ ແລະ ເລື່ອນຊັ້ນສິບໂທຂຶ້ນຊັ້ນສິບເອກ 17 ສະຫາຍ, ຍິງສີ່ສະຫາຍ. ໃຫ້ກຽດປະດັບຊັ້ນ ໂດຍທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່.